ໄປທ່ຽວ. ເອົາ ໄປນຳກັນເດີພີ່ນ້ອງເດີ. ດຽວນີ້ກຳລັງອອກແຕ່ເຮືອນ ກຳລັງອອກແຕ່ເຮືອນ ກຳລັງ ຊິໄປມຸ່ງໜ້າໄປທາງພຸ້ນລະ ອອກໄດ້ຕິ ງານບຸນພຸ້ນລະ. 2 ໂລບໍ່ເຮີ້ຍ? 5 ໂລ 5 ພຸ້ນບໍ່? 50 ໂລ 5 ກິໂລ 5 ກິໂລແມັດພີ່ນ້ອງ. ເດີພີ່ນ້ອງ ເສັ້ນທາງໄປ ເສັ້ນທາງໄປ ຢູ່ໃນເຂດສາມຫຼ່ຽມປີ້ງໄກ່ ສາມຫຼ່ຽມປີ້ງໄກ່ ເຊໂນ ບ່ອນຕະຫຼາດເຊໂນ ຮອດຕະຫຼາດເຊໂນແລ້ວເດີພີ່ນ້ອງ. ສະບາຍດີ ສະບາຍດີ ນະ ພາລູກຫຼານແລ້ວກັບສາວຕູ ເອົາ ໄປ ໄປ ພາສາວຕູມາຂີ່ໝາກສະໄລເດີ ພາສາວຕູມາຂີ່ໝາກສະໄລເດີ ເດີ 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 ບໍ່ໄດ້. ນີ້ກໍ 8,000 ກີບ. ຮະ ສີເຫຼືອງນີ້ງາມ. ບໍ່ເອົາຕ່າງສີ ບໍ່ເອົາສີດຽວກັນ. ເດ້ ມາເຫັນນ້ອງຕູກັນ ຢາກໄດ້ໂລດ. ຫຼຸດບໍ່ໄດ້ບໍ່ວະ? ຫຼຸດບໍ່ໄດ້ບໍ່? ເປັນຕໍ່ເປັນເດ້ພີ່ນ້ອງເອີຍ. ເງິນນຳເພິ່ນບໍ່? ເງິນ ນີ້ເດ້ ເງິນເພິ່ນກຳໄວ້ມາຕັ້ງແຕ່ເຮືອນ. ພາໄວລຸ້ນນີ້ຂຶ້ນສະໄລເດີນະ. ເທົ່າໃດລາຄາ? 80. ສາມໂຕ 25 ໄດ້ບໍ່ນະ? ໄດ້ ສາມໂຕ 25 ໄດ້ບໍ່? ໂດຍ ສາມໂຕ 25 ກໍໄດ້ເນາະ ນີ້ເນາະ. ເອົາຕ່າງສີໄດ້ໄໝ? ເອົາຕ່າງສີແດ່ ຕ່າງສີແດ່ ເດີ ຕ່າງສີ ສີຟ້າ ສີບົວ ສີນັ້ນນະ. ຕອນນີ້ກຳລັງຫາເບິ່ງເສື້ອຊ້ອນແດ່. ຖາມລາຄາໄດ້ ທີ່ເບິ່ງເງິນນາງຕູ ຫຼຸດເທົ່າໃດນີ້ລະ? 35 30 ບໍ່ໄດ້ຫວາ? ໄດ້ຢູ່ບໍ່? ສອງໂຕ ເອົາສອງໂຕ ສອງໂຕ 60 ໄດ້ບໍ່? ເອົາແບບນີ້ແຫຼະ ມັນຈະ ເອົາແບບນີ້ແຫຼະ. ຮະ? ເອົາສອງໂຕຫັ້ນລະລູກ ເອົາສອງໂຕ ນີ້ ເອົາໂຕນີ້ ເອົາແບບນີ້ແຫຼະ ແບບນີ້ຕ່າງສີ. ຈ່າຍເງິນ ທັງສະລິບ ທັງເສື້ອຊ້ອນ 95 ພັນ. ໄດ້ຫຼາຍແລ້ວເດ ເຕັມທັງຫຼັງແລ້ວ. ຍັງຂອງພໍ່ບັດນີ້ນະ ພໍ່ຊິໄປຫາຊື້ຢູ່ທາງຂ້າງເບື້ອງໃນພຸ້ນອີກ. ພໍ່ວົງກໍຖືເອົາໂສ້ງໂຕໜຶ່ງ ເອົາ 75 ພັນກີບ. ນຸ່ງໄດ້ຢູ່ເນາະ ພໍບໍ່ໄດ້ລອງ. ປົກກະຕິໃສ່ເບີ 35 ນີ້ 36 ມັນຢາກຍານໂພດ. ຕອນນີ້ແມ່ໃສ່ເພິ່ນກໍຄິດຮອດຫຼານ ຊິຊື້ກັນໜາວໃຫ້ຫຼານ. ລາຄາເທົ່າໃດນະ? 20 ພັນກີບ 20 ພັນກີບ. ຄັກໆ ຖືກໃຈ ຖືກໃຈເດັກນ້ອຍ. ລອງ ໃຫ້ພໍ່ລອງເບິ່ງ. ສາມລູກເທົ່າໃດ? ສາມລູກ 5,000. ແລ້ວໄດ້ຫຍັງລະ? ໄດ້ນ້ຳ ປະເພດກາຕູນເດ້ ເທົ່າໃດ? ສາມລູກ 50. ຮະ? ລອງເບິ່ງເນາະ. ມາ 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 ພໍ່ຊິນັ້ນເບິ່ງ. ວ່າແມ່ນເລີຍ. ພໍ່ວົງ ພໍ່ວົງຊິລອງໄດ້ເລີຍ. ແລ້ວບໍ່ນີ້? ນັ້ນ ພໍ່ວົງໄດ້ແລ້ວ. ນັ້ນ ໄດ້ແລ້ວ ໄດ້ແລ້ວ. ໄດ້ບໍ່? ໄດ້ ໄດ້ ໄດ້. ເອົານ້ຳຫຍັງນະ? ເດ້ ພໍ່ວົງໄດ້ແລ້ວ. ເອົານ້ຳຫຍັງລູກ? ໄດ້ຫຍັງ? ນ້ຳສົ້ມບໍ່? ເອົານ້ຳສົ້ມ. ເອົາສະປອນເຊີໄດ້ບໍ່? ປ້າ ແຖວນີ້ມີແຕ່ສະໜາມ ອັນເຮືອນລົມໝົດ. ສາມ ສີ່ຄົນ. ຂ້າງໃນນີ້ກໍມີການເຕັ້ນ. ຈັກຊິຢູ່ໃສແຫຼະ. ສາມມັດ 25 ນີ້ນະ. ເອົາເພື່ອໄປໃຫ້ນ້ອງຕູນໜ່ອຍຊະ. ເອົາ ພີ່ນ້ອງ ເບິ່ງແດ່ ເບິ່ງແດ່ ຂັບມາເທົ່າໃດແຮ່ງງາມ. ການຄົບງັນຖືວ່າເຕັມທີ່ ເຕັມທີ່ສົມຄວນ ພີ່ນ້ອງເອີຍ ພຸ້ນນະ. ໃນໃຈກໍວ່າຈະຂຶ້ນຢູ່ ນ້ອງຕູຢາກເມືອນະ. ແມ່ນໃສຈະຂຶ້ນບໍ່? ໂອ້ຍ ມັນນັ້ນລະຕິ. ເຄີຍຂຶ້ນຈັກເທື່ອ? ຢ້ານ. ເຄີຍຂຶ້ນເທື່ອໜຶ່ງບໍ່? ຂຶ້ນເທື່ອໜຶ່ງລະຫວາ ຜູ້ບ່າວກັບຜູ້ສາວໄປນຳກັນຫັ້ນນະ. ແຕ່ຂ່າວເປັນຜູ້ບ່າວຜູ້ສາວຂຶ້ນນຳກັນເທື່ອໜຶ່ງເດ້ພີ່ນ້ອງເອີຍ. ຈູ້ຈີ້ຫຍອກກັນຢູ່ເທິງຊິງຊ້າພຸ້ນ. ເພິ່ນຄິດຮອດເດ້ ອະດີດເພິ່ນນະ. ສາມຮອບ ບໍ່ຍອມລົງ. ເມື່ອນີ້ ສາມຮອບບໍ່ຍອມລົງ. ຂຶ້ນໄປ ໄດ້ຫຍັງລູກ? ໄດ້ຫຍັງມາແດ່? ນີ້ເດ້ ປູ່ຊື້ສົ່ງໃຫ້ນີ້ນະ. ນີ້ເສື້ອອ້າຍນີ້ນະ. ອ້າຍໄດ້ເສື້ອກັນໜາວ. ໃສອ້າຍເດ້? ອ້າຍຮະ? ອ້າຍໄປທາງໃດ ຢູ່ໃສ? ຂີ່ມັກສະໄລເດີຮອບໜຶ່ງ. ຫານ້ອງ. ອ້າວ ເປັນຕາມ່ວນ ເປັນຕາມ່ວນ ພີ່ນ້ອງເອີຍ. ແລະ ມື້ນີ້ກະ ພໍ່ວົງກະຂໍລາໄປກ່ອນເດີ ພີ່ນ້ອງເດີ. ຂໍຂອບໃຈນຳທຸກໄລ ທຸກເມັນ ທຸກກຳລັງແຮງໃຈທີ່ມີໃຫ້ຄອບຄົວສາວຕູມາໂດຍຕະຫຼອດ. ເອົາ ພົບກັນໃນຄລິບຕໍ່ໄປເດີ ພີ່ນ້ອງເດີ. ບາຍບາຍ.